ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງປາກກະດິງ ແຂວງບໍລິຄຳໄຊ ຄັ້ງທີ 5 ສະໄໝທີ 8 ໄດ້ຈັດຂຶ້ນໃນວັນທີ 5 ກຸມພາ 2026 ນີ້ ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກກະດິງ, ເປັນກຽດເຂົ້າຮ່ວມຂອງທ່ານ ສົມສົດ ແສງອາພອນ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງບໍລິຄຳໄຊ, ມີຄະນະປະຈຳ ກຳມະການພັກເມືອງ, ຫົວໜ້າຫ້ອງການ, ຫົວໜ້າກອງບັນຊາການ ປກສ, ປກຊ ພ້ອມດ້ວຍຜູ້ອຳນວຍການໂຮງຮຽນ ມຊ ແລະ ນາຍບ້ານພາຍໃນເມືອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ແກ້ວ ວົງທອງ ກົມມະແສງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ແລະ ທ່ານ ດາວ ດວງພະຈັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ໄດ້ຜັດປ່ຽນກັນຂຶ້ນຜ່ານຮ່າງບົດສະຫຼຸບຕີລາຄາມະຕິກອງປະຊຸມຂອງອົງຄະນະພັກເມືອງປາກກະດິງປະຈຳປີ 2025 ແລະ ທິດທາງແຜນການປີ 2026 ແລະ ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການໃນຕໍ່ໜ້າ. ໄລຍະ 1 ປີຜ່ານມາ, ອົງຄະນະພັກເມືອງໄດ້ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 5 ແລະ ຫ້າວຽກຈຸດສຸມຂອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ຫົກວຽກຈຸດສຸມຂອງວາລະແຫ່ງຊາດ ວ່າດ້ວຍການສະກັດກັ້ນແກ້ໄຂບັນຫາຢາເສບຕິດ ເພື່ອສ້າງການຫັນປ່ຽນໃໝ່ໃຫ້ແຂງແຮງ, ເລິກເຊິ່ງຮອບດ້ານ. ພາຍໃຕ້ການນຳພາຊີ້ນຳຂອງຄະນະພັກເມືອງ, ອົງການປົກຄອງເມືອງແຕ່ລະຂັ້ນໄດ້ສຸມໃສ່ທຸກເງື່ອນໄຂ ແລະ ທ່າແຮງດ້ວຍຄວາມພະຍາຍາມຢ່າງຕັ້ງໜ້າ ເພື່ອປະຕິບັດຄາດໝາຍທີ່ກຳນົດໄວ້ໃນປີ 2025 ດ້ວຍຄວາມຮັບຜິດຊອບສູງ, ຈຶ່ງເຮັດໃຫ້ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດມີຈັງຫວະເຕີບໂຕ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ. ການຈັດຕັ້ງປະຕິບັດບັນດາຄາດໝາຍແຜນວຽກຈຸດສຸມບຸລິມະສິດທີ່ໄດ້ກຳນົດໄວ້ ໄດ້ບັນລຸຫຼາຍດ້ານ ເປັນຕົ້ນແມ່ນ ສ້າງຄອບຄົວປ່ອງດອງໄດ້ 47 ບ້ານ 100 ສ່ວນຮ້ອຍ, ສ້າງບ້ານປອດຢາເສບຕິດໄດ້ເຈັດບ້ານ, ຄອບຄົວພົ້ນທຸກປະຕິບັດໄດ້ 99.96 ສ່ວນຮ້ອຍ, ຍັງບໍ່ທັນພົ້ນທຸກ 0.04 ສ່ວນຮ້ອຍ, ຄອບຄົວພັດທະນາກວມ 99.33 ສ່ວນຮ້ອຍ ແລະ ຄອບຄົວຍັງບໍ່ທັນພັດທະນາ 0.67 ສ່ວນຮ້ອຍ ແລະ ບ້ານພັດທະນາກວມ 100 ສ່ວນຮ້ອຍ. ກວດກາ ແລະ ຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 89 ໜ່ວຍ ທົ່ວເມືອງ ເທົ່າກັບ 94.64 ສ່ວນຮ້ອຍ. ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄວາມຄິດຄວາມເຫັນຮ່ວມກັນຢ່າງກົງໄປກົງມາ ໃສ່ການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ພ້ອມທັງໄດ້ລາຍງານຕາມຄຳຖາມເຈາະຈີ້ມບາງວຽກງານທີ່ເຄັ່ງຮ້ອນກ່ຽວກັບການກະກຽມສ້າງຕັ້ງຕາແສງ ແລະ ການກະກຽມບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເປັນຕົ້ນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ຖາວອນ ປະທຸມມະວັນ ຮອງຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງປາກກະດິງ ວ່າດ້ວຍການບົ່ງຕົວແຕ່ງຕັ້ງທ່ານ ພັນໂທ ລອງແກ້ວ ແກ້ວພຸດສີ ປະທານສະຫະພັນນັກຮົບເກົ່າເມືອງປາກກະດິງ ເປັນເລຂາໜ່ວຍພັກສະຫະພັນນັກຮົບເກົ່າ. ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງທ່ານ ບຸນເຮືອງ ພົນຈັນ ຫົວໜ້າໜ່ວຍງານກວດກາລັດ ຂຶ້ນເປັນຮອງປະທານກວດກາພັກລັດເມືອງປາກກະດິງ, ພ້ອມທັງໄດ້ມອບໃບຢັ້ງຢືນ ແລະ ຂໍ້ຕົກລົງດັ່ງກ່າວນັ້ນໃຫ້ພວກກ່ຽວໄດ້ເປັນທາງການ. ເປັນກຽດມອບໂດຍແມ່ນທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ. ພ້ອມນີ້ກໍຍັງໄດ້ມີການມອບໃບຮັບຮອງເປັນບ້ານພັດທະນາສີ່ດ້ານປະຈຳປີ 2025 ໃຫ້ 47 ບ້ານທົ່ວເມືອງປາກກະດິງ, ໂດຍມີຕາງໜ້າສາມເຂດຂຶ້ນຮັບຢ່າງເປັນທາງການ. ແລະ ໃນຕອນທ້າຍຂອງກອງປະຊຸມກໍຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຢ່າງໜັກແໜ້ນຈາກຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງບໍລິຄຳໄຊຕື່ມອີກ.